ໂລ ສະບາຍດີ ມາອີກແລ້ວເນາະ ກັບທຣິບການໄປທ່ຽວທີ່ໂອຊຽນປາກ ຮ່າໂນ້ຍເນາະ. ມື້ນີ້ຊິພາໄປເລາະທ່ຽວນຳກັນ. ອອກເດີນທາງຄັ້ງແລກເນາະ ຢູ່ນີ້ຈະແມ່ນແຄມໜອງ ໜອງເຕີຍ ຫຼືວ່າຮູເຕີຍ ທີ່ວ່າເຂົາເຈົ້າວ່າເນາະ. ນີ້ຈະເປັນບັນຍາກາດການເດີນທາງໄປ ວິວລຽບແຄມໜອງຈະ ໜອງນີ້ຈະເປັນໜອງທີ່ໃຫຍ່ຫຼາຍ ແລ້ວກະມີປະຫວັດຍາວນານພໍສົມຄວນ, ແຕ່ວ່າໃນຄລິບນີ້ຈະບໍ່ສະດວກໃນການເລົ່າປະຫວັດຂອງໜອງນ້ຳນີ້ເນາະ. ຈະເປັນໜອງນ້ຳທີ່ໃຫຍ່ທີ່ສຸດຢູ່ທີ່ນະຄອນຫຼວງຮ່າໂນ້ຍ, ຈະມີຮູເຕີຍ ແລ້ວກໍຮູເງື່ອມ. ສ່ວນຕົວເຮົາມານີ້ຈະແມ່ນຮູເຕີຍເນາະ. ໂຕນີ້ກໍຈະເປັນບັນຍາກາດໃນການເດີນທາງໄປໂອຊຽນປາກ, ເຮົາຈະຕ້ອງໄດ້ໄປຜ່ານໜອງໂຕນີ້. ໃນນີ້ຄືບັນຍາກາດການເດີນທາງ, ຖະໜົນຫົນທາງ ແລ້ວກໍສະຖານີລົດເມເນາະ, ລົດ BRT. ໂຕນີ້ຈະເປັນຂົວຂ້າມນ້ຳ ບໍ່ແນ່ໃຈວ່າມັນແມ່ນນ້ຳແດງບໍ່? ຊົງຮົງ ແມ່ນແລ້ວ ຊື່ວ່າຊົງຮົງ ຈະແປຕາມໂຕພາສາຫວຽດກໍຄືນ້ຳສີບົວ ແຕ່ວ່າຄວາມລາວເຮົາພັດເອີ້ນແມ່ນ້ຳແດງ ງົງບໍ່? ຂ້າພະເຈົ້າກໍງົງຄືກັນ ຖາມໂຊເຟີ ໂຊເຟີກໍວ່າເປັນນ້ຳແດງເນາະ. ແລະ ເລນໂຕນີ້ຈະເປັນເລນທີ່ວ່ານ້ອຍ ແຄມຂົວເນາະ. ເລນກໍຈະມີສາມເລນ, ເລນກາງ ແລ້ວກໍເລນຖັດໄປ. ໂຕນີ້ກໍຈະເປັນນ້ຳນ້ອຍໆ ບັນຍາກາດແຄມເນາະ. ເຮົາຈະຄ່ອຍໆຊົມບັນຍາກາດຕາມທາງໄປນຳກັນເນາະ. ຖ້າວ່າພາກຜິດ ຫຼືວ່າເວົ້າບໍ່ມ່ວນ ຜິດພາດປະການໃດກໍຂໍໂທດຂໍອະໄພເນາະ. ຖ້າວ່າໃຜທີ່ວ່າບໍ່ສະດວກກໍສາມາດເລື່ອນຜ່ານໄດ້ເນາະ. ຖ້າວ່າໃຜມີຄວາມອົດທົນ ຫຼືວ່າຢາກຈະເຫັນ ຢາກຈະຟັງເລົ່າເລື່ອງລາວມີຫຍັງກໍຕິດຕາມໄປນຳກັນເນາະ. ໂຕນີ້ກໍຄືຈະເປັນບັນຍາກາດຂອງກາງຂົວແມ່ນ້ຳແດງທີ່ຂ້າພະເຈົ້າຫາກະເວົ້າມື້ກີ້ເນາະ. ມັນຈະເປັນແມ່ນ້ຳທີ່ໃຫຍ່ຫຼາຍ ໂດຍລາວເຮົາກໍຈະມີນ້ຳຂອງ ສ່ວນຫວຽດນາມກໍຄືນ້ຳແດງນີ້ຈະເປັນແມ່ນ້ຳທີ່ວ່າເສັ້ນໃຫຍ່ຫຼັກຂອງເຂົາເຈົ້າເນາະ. ຂົວນີ້ຍາວຫຼາຍ ເດີນທາງມາຕັ້ງດົນ ແຕ່ວ່າກໍຍັງບໍ່ທັນສຸດຈັກເທື່ອ. ແຕ່ວ່າຂໍອະໄພ ຂ້າພະເຈົ້າບໍ່ໄດ້ຣີວິວວິດີໂອໃຫ້ມັນໄວເນາະ ເພາະວ່າຢາກໃຫ້ທຸກຄົນນັ້ນໄດ້ເບິ່ງບັນຍາກາດນຳກັນ ໃນການເດີນທາງ ໃຫ້ສະເໝືອນກັບວ່າໄດ້ເດີນທາງໄປນຳກັນ. ໄລຍະທາງທີ່ວ່າເດີນທາງແຕ່ຈຸດທີ່ພັກໄປຫາແຫຼ່ງທ່ອງທ່ຽວທີ່ຂ້າພະເຈົ້າວ່າໂອຊຽນປາກ ຫຼືວ່າຈະເປັນເມືອງທີ່ຄ້າຍຄືກັບວ່າຕ່າງປະເທດເນາະ ຝຣັ່ງ ໃນຊື່ຫ້ອງຫຼິ້ນເຂົາເຈົ້າຈະວ່າຊັ້ນເນາະ ມີໄລຍະທາງປະມານ 30 ປາຍກິໂລແມັດ. ແລ້ວເຮົາເດີນທາງໄປນີ້ກໍ 50 ນາທີ ເກືອບ 1 ຊົ່ວໂມງ. ແລະນີ້ກໍຄືແຕນແຕນແຕນມາຮອດແລ້ວ ມໍ່ໆແຄມຂອງມັນ ໃກ້ຈະຮອດແທ້ໆແລ້ວ. ຍອມຮັບວ່າມັນສະອາດ ແລ້ວກະສວຍງາມຫຼາຍ. ໂຕໄມ້ເປັນສະຫງ່າງໂຕນັ້ນກໍຈະຄື ເຂົາເຈົ້າຈະຕິດດອກໄຟ ເວລາກາງຄືນເຂົາເຈົ້າຈະໄຕ້ ແລ້ວກໍມີແສງສະຫວ່າງທີ່ວ່າງາມຫຼາຍ ເໝືອນກັບຕົ້ນດອກໄມ້ໄຟເລີຍ. ອັນນີ້ເຮົາກໍກຳລັງຈະເຂົ້າໄປຂ້າງໃນຂອງມັນແລ້ວ. ນີ້ກໍຄືຄັ້ງແລກທີ່ຂ້າ ຂ້າພະເຈົ້າ ແລະກໍເອື້ອຍອີກສອງຄົນສະຫຼະເວລາ ພາກັນມາທ່ຽວໃນມື້ວັນພັກຂອງວັນປົດປ່ອຍຫວຽດນາມເນາະ. ຊ່ວງນີ້ຈະບໍ່ມີຄົນຫຼາຍປານໃດ ແຕ່ກະຖືວ່າໂອເຄໄດ໋ ເຮົາມາຖືກຊ່ວງຄົນບໍ່ຫຼາຍ ມັນຈຶ່ງແບບເຫັນບັນຍາກາດທີ່ວ່າ ຫຼືວ່າເຫັນສະຖານທີ່ທີ່ວ່າມັນແຈ້ງຄົມຊັດ. ໃນບາງມື້ທີ່ວ່າ ມື້ທີ່ເຂົາເຈົ້າມາຫຼາຍນະ ຄົນຈະເຕັມແຖວນີ້ແຫຼະເນາະ. ແລະໂຕນີ້ກໍຄືການສະແດງ ເຂົາເຈົ້າຈະມີສະແດງໂຕນີ້ເປັນຊ່ວງເປັນຊ່ວງ ເພື່ອມາໃຫ້ເຮົາເບິ່ງເນາະ ກໍຄືນັ່ງກິນກາເຟ ຊາກາເຟແຄມທາງນັ້ນເນາະ ແລ້ວກະນັ່ງຊົມໂຕນີ້ໄປພ້ອມ. ຄືຢູ່ທີ່ນີ້ນະ ຈະມີຄາເຟຫຼາຍຮ້ານທີ່ລຽນຕິດກັນໄປຫຼາຍເນາະ ແຕ່ວ່າພວກເຮົາສາມເອື້ອຍນ້ອງກໍຄືຈະຍ່າງອ້ອມໂຕບ່ອນສະຖານທີ່ນີ້. ທີ່ຈິງມັນຈະມີລົດໄຟຟ້າບໍລິການໄດ໋ ແຕ່ວ່າພວກເຮົາຄິດວ່າມັນກໍບໍ່ໄດ້ກວ້າງຫຼາຍ ກໍເລີຍວ່າພາກັນຍ່າງຕັ້ງແຕ່ປະຕູທາງເຂົ້າຈົນອ້ອມໄປວົງຮອບຫັ້ນ ຈົນວ່າຮອດແລງພຸ້ນນະ ຈຶ່ງຈອດເນາະ. ແຕ່ວ່າກະຍ່າງໄປພັກໄປ ຊົມຖ່າຍຮູບໄປ. ອັນນີ້ກໍຄືບັນຍາກາດທີ່ໃນອັນນັ້ນນະ ຄາເຟທີ່ວ່າພວກເຮົາແວະກິນມັດຊາລາເຕ້ໄປທຳໄມເນາະ. ມັນຈະມີເຮືອຈຳລອງທີ່ວ່າໃຫຍ່ຫຼາຍ ແລ້ວກໍງາມ. ເປັນສະຖານທີ່ໜຶ່ງທີ່ປະທັບໃຈ ແຕ່ວ່າເສຍດາຍທີ່ວ່າເຮົາບໍ່ໄດ້ໄປຫຼາຍບ່ອນ. ທີ່ຈິງສະຖານທີ່ທ່ອງທ່ຽວບ່ອນນີ້ນະ ຈະກວ້າງຫຼາຍໃດ໋. ມັນຈະມີບ່ອນແບບອ່າງທະເລທຽມ ແລ້ວກະຫາດຊາຍທຽມຢູ່ໃນແຄມນີ້ ເພາະວ່າຢູ່ໃນເມືອງນີ້ຈະບໍ່ໄດ້ຕິດກັບທະເລ ແຕ່ວ່າມັນຈະມີທະເລຈຳລອງ. ແຕ່ວ່າມື້ນີ້ນີ້ເຮົາມີເວລາໜ້ອຍ ເຮົາບໍ່ໄດ້ໄປເນາະ. ເອົາໄວ້ໂອກາດໜ້າຈຶ່ງຄ່ອຍໄປທ່ຽວຫຼາຍໆບ່ອນເອົາ. ນີ້ກໍຄືພາກັນທ່ຽວແລ້ວ ບັນຍາກາດຕອນຄ່ຳໃນຂະນະທີ່ກັບບ້ານເນາະ. ຈົບທຣິບນີ້ກໍຖືວ່າມ່ວນພໍສົມຄວນ ແຕ່ວ່າໄດ້ຖ່າຍຮູບຫຼາຍເຕີບ ຄຸ້ມຄ່າຫຼາຍ ແລ້ວກໍໄດ້ປ່ຽນບັນຍາກາດໃນການທີ່ວ່າຢູ່ຫໍພັກ ແລ້ວກໍຍາດເວລາໄປພັກຜ່ອນໜ້ອຍໜຶ່ງເນາະ ສະຫຼະເວລາ ຮຽນໄປທ່ຽວໄປ ແລ້ວກໍຄ່ອຍປະຢັດເງິນຕາມຫຼັງ ວ່າຊັ້ນ ຄະຕິປະຈຳໃຈຂອງນັກຮຽນຊີວິດຫໍພັກ. ທີ່ຈິງເຮົາຈະໄປທ່ຽວບ່ອນໃດນະ ກໍຄິດຮອດຄອບຄົວໃດ໋ ຢາກພາພໍ່ແມ່ລູກຜົວບໍ ຄົນໃນຄອບຄົວ ຫຼືວ່າຄົນທີ່ເຮົາຮູ້ຈັກສະໜິດ ຢາກພາກັນມາທ່ຽວນຳຫຼາຍຄົນ ເພາະວ່າເຮົາກໍມີຄວາມຄິດຮອດຄິດເຖິງເນາະ. ບໍ່ແມ່ນວ່າເຮົາທ່ຽວຫຼິ້ນມ່ວນ ເຫັນສະຖານທີ່ງາມ ແລ້ວເຮົາຈະລືມບ້ານ ລືມໝູ່ຄູ່ຄອບຄົວແມ່ນຫຍັງ ບໍ່ແມ່ນເນາະ. ແຕ່ວ່າຖ້າວ່າເຮົາຈະເຫງົາຢູ່ແຕ່ຫໍພັກແລ້ວ ບໍ່ໄປປະເຊີນກັບໂລກກວ້າງ. ສຸດທ້າຍນີ້ກໍຄືຝາກພາບໄວ້ໃຫ້ເບິ່ງກັນຕອນຈົບເນາະ. ຂໍຂອບໃຈຫຼາຍໆທີ່ອົດທົນຮັບຊົມຮັບຟັງນຳກັນ.